ສະບາຍດີ ເອັຟຊີ ໝົດທຸກຄູ່ທຸກຄົນ ມາພໍ້ກັບຊ່ອງບ່າວເອນ້ອຍ ແກ້ວວິໄຊເດີ ມື້ນີ້ເດີ. ມື້ນີ້ມາພໍ້ຂ້ອຍຢູ່ເຮືອນນ້ອງສາວ ເຮືອນນ້ອງສາວໄດ້ຄຶດບຸນນຳພໍ່ນຳແມ່ຜູ້ທີ່ລ່ວງລັບໄປແລ້ວ ເອັຟຊີ ທຸກຄົນເອີຍ. ເອັຟຊີ ທຸກຄົນເຫັນຄລິບນີ້ກໍຝາກກົດໄລກົດແຊ ກົດຕິດຕາມບ່າວເອນ້ອຍ ແກ້ວວິໄຊແດ່ເດີ ເອັຟຊີ ທຸກຄົນເດີ. ນີ້ແຫຼະ ຖືວ່າມື້ນີ້ 6 ຄ່ຳໄດ້ຕັ້ງບຸນ ຖືວ່າມື້ອື່ນຕອນເຊົ້າມື້ 7 ຄ່ຳ ຖືວ່າໄດ້ປ້ອນບາດສັງຄະທານ ເອັຟຊີ ທຸກຄົນເອີຍ. ນີ້ແຫຼະ ມາເດີ ເອັຟຊີ ເຮົາທຸກຄົນ ກໍລຶກນຶກນົບເອົາບຸນນຳກັນນີ້ເດີ ມື້ນີ້ແຫຼະ ໃຫ້ເອັຟຊີເຫັນນຳຊຸມົງຊຸແຈກ່ອນ ຢູ່ເຮືອນນ້ອງສາວນີ້. Tooth mode. ພີ່ນ້ອງທາງນາແຂກເຮົາວ່າຊັ້ນເນາະ ໄດ້ມາຊ່ວຍອະນຸໂມທະນາບຸນເຮືອນເຈ້ໃບເພິ່ນວ່າຊັ້ນເນາະ ເພິ່ນໄດ້ເຮັດບຸນນຳຫາພໍ່ຫາແມ່ເນາະ ຂຶ້ນທັນຢັນຮອດ ຖືວ່າມີປັດໄຈຜູ້ລະ 5,000 ກີບ 20,000 ກີບເນາະ. ນາງ ອັນນີ້ນາງຫຍັງກໍ ຂາວ ຂາວບໍ? ໂດຍ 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 ນາງຂາວ ນາງຊຽນເນາະ ໂດຍ ຜູ້ລະ 20,000 ກີບ 20,000 ກີບ ສາທຸເດີ. ເງິນ 20,000 ກີບນີ້ບໍລິຈາກເປັນທານ ຂໍໃຫ້ສົມທານມີໂກດຄືກອງລ້ານ ໃຫ້ໄດ້ໄປຝາກຄັງປີລະແສນໂກດລ້ານ ທານແລ້ວໃຫ້ຫຼັ່ງໂຮມ ໃຫ້ເຄາະໃຫ້ເຂັນ ໃຫ້ເວນໃຫ້ກຳ ຂໍ້ 13 ຂໍ້ 14 ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ສົມດັ່ງມະໂນຫວັງ ຊື່ວ່າໂພຍໄພສັງ ຢ່າໄດ້ມີມາຕ້ອງ ຂໍໃຫ້ເງິນທອງລົ້ນເຕັມຖົງ ເງິນລົ້ນໄຖເດີ ອາຍຸ ວັນໂນ ສຸຂັງ ພະລັງ ໝັ້ນຍືນ ໝັ້ນຍືນ ສາທຸ ສາທຸ ສາທຸ. ຈ້ອຍ ຈ້ອຍ ເຄື່ອງຂ້າງນະ. ໂອ້ຍ ຕົວປານນັ້ນອີກກໍ ເຂົ້າບໍ່ໄດ້ເລີຍ ຈະກິນ ແມ່ນພາມຶງເຂົ້າ ບໍ່ໄດ້ກໍບໍ່ໄດ້ກິນ ໄປຫາ ໄປຫາ ຈະແກະໃຫ້ລາວເດີ ລາວແກະບໍ່ໄດ້ກໍບໍ່ຕ້ອງໃຫ້ລາວ. ອັນນັ້ນ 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 ກຳລັງເພິ່ນແຕ່ງເຄື່ອງ ພີ່ນ້ອງເອັຟຊີທຸກຄົນເລີຍນີ້. ຫຍັງ? ທາງພຸ້ນກໍຮັບປະທານອາຫານນຳໄດ໋ ເອັຟຊີທຸກຄົນເລີຍ ມາເດີ ມາຮັບປະທານອາຫານນຳກັນ ຮັບປະທານອາຫານຕອນບ່າຍຄ່ຳ. ສະບາຍດີເອັຟຊີແມ່ເອີຍ ມາ ອັນນີ້ຖືວ່າເປັນອັນນັກປາດອາຈານເພິ່ນຮັບພອນໃຫ້ເຂົາເຈົ້າມາໂມທະນາ ເອັຟຊີທຸກຄົນເລີຍນີ້ ອາຈານແລ້ງເພິ່ນ. ເຈົ້າ ເຈົ້າ ຮ່ວມບຸນຢູ່ບ້ານນາຄຳໃຕ້ເດີ ເດີ ເພິ່ນເຮັດບຸນນີ້ ໄປ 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 ຍັງແຫຼະ ຍັງໄປຈີ່ ໃຜເຮັດຍັງໄປຫ້ອຍ ຍັງໄປຈີ່ ບໍ່ຫ້ອຍນະ ບາງໄປເທົ່າເຮັດ ນັ້ນນີ້ ພາຍັງໄປຈີ່ ໃຈໝົດແຜ່ນ ບໍ່ຍາກ ເຮັດສອງຖົງ ສອງຖົງຫັ້ນ ປຸ້ນເດ້ຊະ ມື້ຫັ້ນເອົາກະປຸ້ນມາໃຫ້ເພິ່ນແດ່ ມາໜ້ອຍໆ ນອນ. ທອນ 4,000 ທອນ ໃຜເນາະ ເພິ່ນຮຽກເອົາ ກໍມີແຕ່ອັນນີ້ແຫຼະ ບັດມາບັດໂຮມຫັ້ນເລີຍ ເດ້ ນ້ອງສາວ ບ່າວເອນ້ອຍ ແກ້ວວິໄຊ ໄດ້ນັ່ງຢູ່ຫັ້ນ ພີ່ນ້ອງເອີຍ ກຳລັງຊິກະກຽມປ້ອນບາດ ພີ່ນ້ອງ ບັດປ້ອນບາດຈັກໜ່ອຍ ບ່າວເອກໍຊິອັດຄລິບລົງໃຫ້ເອັຟຊີເຮົາທຸກຄົນເຫັນນຳກັນ. ນີ້ແຫຼະ ຖືວ່າມື້ນີ້ເປັນມື້ 7 ຄ່ຳ ອອກໃໝ່ 7 ຄ່ຳ ພີ່ນ້ອງ ມື້ນີ້ຖືວ່າຕອນເຊົ້ານີ້ກໍສັກໜ່ອຍກໍຊິໄດ້ກະກຽມປ້ອນບາດ ພີ່ນ້ອງເອີຍ. ນີ້ໄດ້ເຮັດບຸນ ຄຶດບຸນຫານຳພໍ່ນຳແມ່ຜູ້ທີ່ລ່ວງລັບໄປເດີ ເອັຟຊີທຸກຄົນເດີ. ແຕ່ວ່າເພິ່ນກໍລ່ວງລັບໄປຫຼາຍຟ້າຫຼາຍປີແລ້ວ ແຕ່ວ່າໃນລູກເຕົ້ານີ້ແຫຼະເນາະ ເອື້ອຍອ້າຍນ້ອງ ບ່າວແອນ້ອຍ ແກ້ວວິໄຊນີ້ແຫຼະ ແລ້ວກໍ ເວົ້າກັນ ແລ້ວກໍພາກັນສ້າງບຸນຂຶ້ນນຳເພິ່ນເນາະ. ເຮົາຄິດເຫັນບຸນຄຸນຂອງພໍ່ແມ່ລ້ຽງເຮົາໃຫຍ່ມາຈົນສ່ຳນີ້ເນາະ ແລ້ວເຮົາກໍຄິດໃສ່ບຸນໃສ່ຄຸນເພິ່ນ ແລ້ວກໍພ້ອມພຽງຮຽງໜ້າກັນໝົດເອື້ອຍໝົດນ້ອງ ແລ້ວກໍພາກັນເຮັດ ພີ່ນ້ອງເອີຍ. ນີ້ແຫຼະ ແຕ່ວ່າຢູ່ເຮືອນນ້ອງສາວ ຕັ້ງບຸນຢູ່ເຮືອນນ້ອງສາວເດີ ນີ້ເດີ ເອັຟຊີທຸກຄົນເດີ ເຮືອນນ້ອງສາວອາຈານແອນ້ອຍ ແກ້ວວິໄຊນີ້ລະ. ເດ້ ນ້ອງສາວນັ່ງຢູ່ແພພາດບ່າແຫຼະ ແມ່ນແຫຼະ ນ້ອງສາວອາຈານແອນ້ອຍ ແກ້ວວິໄຊ ແຕ່ວ່າເພິ່ນນຳໜ້າ ພີ່ນ້ອງເອີຍ. ຫຼານຈະເຈື່ອ ລູກຫຼານຈະເຈື່ອ ລູກຫຼານຈະເຈື່ອ ພໍ່ຫຼານຈະເຈື່ອ. ກາງຄືນນະບໍ່ໄດ້ຢູ່ຊື່ໆ ແຕ່ສຽງຈັນ ຈັກຕັດເຫຼັກ ຕັດເຫຼັກ ຕັດສານເນາະ ສານເຫຼັກ ແຕ່ເຫຼັກໝົດ ບໍ່ໄດ້ມີໄມ້ມາທີ່ໃດ ໄມ້ມາໝົດ. ນ້ຳໃຈມັນວ່າ ເບິ່ງສອງຄົນເຮັດເຮືອນຫຼັງຊາວ ແຕ່ຄູບາເພິ່ນຍັງບໍ່ທັນໄດ້ຂຶ້ນມາພີ່ນ້ອງ ແຕ່ກະກຽມໄວ້ຕອນນີ້ນະ ກະກຽມບ່ອນທີ່ຕັ້ງບາດພີ່ນ້ອງເອີຍນີ້. ຈັກໜ່ອຍເອົາບາດຂຶ້ນມາແລ້ວກໍຊິໄດ້ຕັ້ງບາດນີ້ແຫຼະນີ້ ປ່ອນບາດຢູ່ເຮືອນພີ່ນ້ອງ. ໄປເອົາເພິ່ນມາ ອັນ ສັນເຂົ້າ ອັນນັ້ນ ຢູ່ພີ້ບໍ່ ຍາຕາ. ໂດຍ ອັນ ຈັງຫວັດຖາມພໍ່ອີວັນໄປ ເປັນຫຍັງ? ເອົ້າ ເພິ່ນອັນຈັງຫັນຢູ່ພຸ້ນບໍ່ ຫຼືວ່າມາຈັງຫັນຢູ່ເຮົາ? ໃສ່ບາດຢູ່ພີ້. ເອີ ໃສ່ບາດຢູ່ເຮືອນເຮົາ ກໍຕ້ອງອັນໄດ້ລົງໄປເອົາເພິ່ນ. ຈັງຫວະນີ້ແຫຼະ ກໍບອກມາສິລະວັດເລີຍເດ້. ແນວມັນແຫຼະ ແນວມັນແຫຼະ. ເປັນເລື່ອງທີ່ທົ່ວເນາະ. ຕອນນີ້ກຳລັງປ່ອນບາດຢູ່ ເອັຟຊີທຸກຄົນເອີຍ ມາເດີ ມາອົບບຸນຮ່ວມຊາດ ມາປ່ອນບາດນຳກັນ ເອັຟຊີທຸກຄົນ ກຳລັງເລີ່ມປ່ອນບາດຢູ່ເດີ ເອັຟຊີເດີ ລຶກນຶກນົບເອົາບຸນນຳກັນເດີ ເອັຟຊີເຮົາທຸກຄົນເດີ. ປີນີ້ຊິໄດ້ເຂົ້າ ໄດ້ເຂົ້າ. ໄປເອົານ້ຳ ອັນໃສ່ນ້ຳຢາ. ໃນທັງຄົນຂອງເຮົາ ເອົາ ບໍ່ເຫັນເຕັມບາດນີ້. ເອົາໃສ່. ໃຊ່ ໃສ່ຢາໄດ້. ຂອບໃຈເອັຟຊີທັງຫຼາຍ. ໂດຍ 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 ໂດຍ. ທຳບຸນທຳທານວັນນີ້ ມາເອົາບຸນນຳກັນເດີ. ລົງມາຫຼາຍລະ ໝົດ ໝົດລະ ພໍແລ້ວ ຮະ ພໍແລ້ວ. ນີ້ເດີ ເອົາຫຼາຍໆເດີ ປິດໂລດນະ ເຈົ້າຊື້ກ່ອນໂລດ. ແລ້ວ ໃສ່ຫັ້ນເລີຍວະ ແລ້ວແຕ່ພວກເຈົ້າວ່າເດີ. ຂ້ອຍນີ້ສູນຄະແນນແລ້ວ ຂ້ອຍບໍ່ມີຄະແນນນຳພວກເຈົ້າແລ້ວ. ເອົາໄປເຄໂລດ. ເອົາໄປເລີຍບໍ່? ເອີ ເອົາເຂົ້າບູຊາເຮົາກ່ອນ ເຂົ້າບູຊາກ່ອນ. ເອີ ເຮືອນໃກ້ທາງຂະໜູນເດີ ຊິທຸກຄົນເດີ ເດ້ ເດ້ ຈານເພິ່ນນະ. ນີ້ແຫຼະ ເອື້ອຍອ້າຍນ້ອງເຮົາກໍໄດ້ມາພ້ອມໜ້າພ້ອມຕາກັນໄດ້ ນີ້ແຫຼະ ມາປ້ອນບາດນີ້ແຫຼະ. ແຕ່ວ່າແລ້ວແລ້ວພີ່ນ້ອງເອີຍ ປ້ອນບາດ ບັດນີ້ເຮົາກໍຈັກໜ້ອຍກໍຊິໄດ້ອັນ ເອົາບາດຂຶ້ນໄປເຄນໃຫ້ຍາຄູບາເພິ່ນນີ້. ເຄນບາດແລ້ວກໍຖືວ່າໄຫວ້ພະຮັບສິນອີກຄືເກົ່າພີ່ນ້ອງເອີຍ. ຄລິບນີ້ກໍຈົບຊ່ຳນີ້ເດີ ທຸກຄົນເດີ. ຖ້າຕິດຕາມຄລິບໜ້າ ຄລິບນີ້ຄຳວ່າລາພີ່ລານ້ອງ FC ເຮົາຢູ່ດີມີແຮງ ເຈັບຢ່າໃຫ້ໄດ້ ໄຂ້ຢ່າໃຫ້ມີ ໃຫ້ມີແຕ່ຄວາມສຸກກາຍຄວາມສະບາຍໃຈ ໃຫ້ເງິນໄຫຼນອງທອງໄຫຼເຂົ້າເໝິດທຸກຜູ້ທຸກຄົນເດີ FC ເດີ. ຢູ່ດີມີແຮງ.